ສະບາຍດີກ່ອນ. ໂດຍ ສະບາຍດີ. ເວລາຫຼາຍປີເຕີບ. ເບິ່ງ ຊິໃຫ້ເບິ່ງຄັກໆ ອັນນີ້ ການຢູ່ການນອນເພິ່ນກໍແບບນີ້ແລ້ວ. ໂອ້ຍ ຢາກໃຫ້ພົ້ນເດ້ ລູກເອີຍ ແຮງບໍ່ຢາກຢູ່ອຸບໆອິບໆ ອັນນີ້. ເບິ່ງໂລດ. ຂຶ້ນໂລດ ຂຶ້ນໂລດ. ແບ່ງໄດ້ຂຶ້ນກໍໄດ້ເຕົາເດີ. ຂຶ້ນໂລດ ບໍ່ເປັນຫຍັງ ບໍ່ເປັນ. ໂອ້ ໂຢ ໂຢ ໂຢ. ປາດໂຕ. ໂອ້ຍ. ໂອ້ ປາດໂຕ ແມ່ພີ່ນ້ອງ ບັນຍາກາດ. ນີ້ແຫຼະການຢູ່ການກິນຂອງເພິ່ນແຕ່ລະມື້ ມີໝໍ້ແຫກແຕກກະໂປະ. ເບິ່ງຫັ້ນແຫຼະ ບ່ອນຢູ່ບ່ອນນອນ ເບິ່ງຫັ້ນໂລດລູກເອີຍ. ໂອ້ຍ. ອັນນີ້ກໍເປັນນອນຂອງຫຼານຊາຍ. ຂອງຫຼານຊາຍນີ້ກໍເປັນຂອງບ່ອນລຸງ. ໄປພີ່ນ້ອງ ມາຢູ່ນຳພໍ່ເຖົ້າ ສັງກະສີນີ້ ອັນໃຄແນ່ຢູ່ນຳພໍ່ເຖົ້າ. ຈະໄປໃສກໍໄດ້ຝາກນຳຫຼານ ຫຼານມາຢູ່ນຳ. ເພິ່ນວ່າງົກໆໆຜູ້ດຽວໂວ້ຍ. ກໍບໍ່ຄັກປານໃດເນາະ. ບໍ່ຄັກປານໃດ ບ່າວນົງ. ຫານໄດ້ເຈັບ ໄຂ້ໄດ້ປ່ວຍ. ອາໄສຫຼານ. ພໍໄດ້ອາໄສຫຼານ ເຈົ້າຂອງເຮືອນຄັກໆ ໃຫ້ຊາວໂລກເບິ່ງ. ເອົາໂລດນະ ໂຕໃດມັນຄັກຫັ້ນນະ ມັນແນ່. ໃຫ້ມັນໄດ້ເຮືອນໄວໆນີ້. ເອົາໂກຍ. ຖ້າຜູ້ໃດເຫັນກໍຝາກກົດໄລກົດແຊແດ່ເດີ ໄປພີ່ນ້ອງ. ຖ້າໄດ້ຕົ້ນລຸງເພິ່ນອີ່ຫຼີໃດ. ຍາມຝົນນີ້ຍາມໃດ? ເອົ້າ ເດືອນ 6 ເດືອນ 6 ເດືອນ 7 ນີ້. ໂອ້ ເດືອນ 1 ເດືອນ 2 ນີ້ມີຝົນບໍ່? ມີຄືກັນ ເວລາ ມີບາງ ແຕ່ກໍບໍ່ດຸເທົ່າເດືອນ 5 ເດືອນ 6 ເລີ່ມຕົກແຮງເນາະ. ໂດຍ ໂດຍ ໂດຍ. ຕັ້ງແລ້ວ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ມື້ນີ້ກໍໄດ້ມາຫາເພິ່ນອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງ ກັບມາຫາລຸງດອນນີ້ແຫຼະ ພໍ່ແມ່ພີ່ນ້ອງ. ໃນຄອບຄົວດຽວກັນ ເພາະວ່າເຮືອນຕິດໆກັນເລີຍ ພໍ່ແມ່ພີ່ນ້ອງ. ກໍເລີຍມາຫາເພິ່ນ ໄປໆໆ ໃນຄລິບດຽວເລີຍ ຈະຊິບັນຍາຍໃຫ້ມັນຈົບໃນຄລິບດຽວ ພໍ່ແມ່ພີ່ນ້ອງ ເພື່ອບໍ່ໃຫ້ມັນຍືດຍາວເສຍເວລາເນາະ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໃນໜຶ່ງ two in one ເລີຍ ພໍ່ແມ່ພີ່ນ້ອງ ໃນໜຶ່ງຄລິບໄດ້ສອງແນວ. ໄປ ກ່ອນອື່ນກໍຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ດຽວພາໄປເບິ່ງບັນຍາກາດນຳກັນ. ເອົ້າ ຕອນນີ້ກະມາຮອດເຮືອນເອື້ອຍນວນແລ້ວ ພໍ່ແມ່ພີ່ນ້ອງນະ. ຕອນນີ້ກະໄດ້ມາຮອດເຮືອນເອື້ອຍນວນ. ຜູ້ໃດນອນນະ ເບິ່ງ ຊິເອົານີ້ໃຫ້ກິນເບິ່ງນີ້. ກິນບໍ່ນົມນີ້? ກິນເປັນບໍ່? ແຕ່ຕາຊອຍນີ້ ກິນເປັນບໍ່? ເອົາໄວ້ ເອົາແລ້ວຕາຊອຍໄວ້. ອ້າວ ອາຍ ຄັນອາຍແລ້ວຊິໃຫ້ອ້າຍເຕົາເດ້. ອາຍແລ້ວແຫຼະ. ເອົາບໍ່ນີ້ ກິນນົມໄວໆ ຈະໄດ້ສູງ ຈະໄດ້ສວຍ ໄດ້ໃຫຍ່ໆ. ໂອ້ຍ ຈັກໜ້ອຍເຂົາຊິຊື້ ບໍ່ ເອົານີ້ ພາກແລ້ວບັດນີ້ຮະ ລູກ ໂອ້ຍ ໄປກິນໄວ້. ບໍ່ກິນ ບໍ່ກິນແລ້ວ. ບໍ່ກິນຂອງບ່າວເສຍໃຈແລ້ວແບບນີ້ເນາະ. ໂອ້ຍ ຊື້ມາໃຫ້ແລ້ວບໍ່ກິນເສຍໃຈເດ້ ເສຍໃຈເດ້ນີ້. ເອົາໄປກິນໄວ້ ຈະໄດ້ສູງໆ ໃຫຍ່ຂຶ້ນມາຈະໄດ້ສວຍໆ. ບໍ່ມັກບໍ່ ສວຍໆ ງາມໆ ບໍ່ມັກບໍ່? ເພິ່ນບໍ່ມັກ ເພິ່ນມັກແບບນີ້. ອຸ້ມມາລູກ ຈັ່ງເວົ້າ ຢ່າໄປອຸ້ມເດີ. ເງາະເດີ ບໍ່ມາໄກເດີ. ຄົນນີ້ເດີ ຄັນວ່າໝູ່ນີ້ເປັນເດີ ຄັນວ່າຢ່າອຸ້ມເດີ ລູກມາກໍເດີ ມັນຊິບໍ່ກິນເຂົ້າ. ໂອ້ຍ ບໍ່ໄກເຈົ້າດອກ. ສະບາຍດີລຸງ. ສະບາຍດີ. ໂດຍ ສະບາຍດີ. ເມື່ອວານນີ້ກໍໄດ້ມາຖາມກ່ຽວກັບເຮືອນເພິ່ນຄືເກົ່າ ພໍດີແມ່ເພິ່ນກະສອບຖາມ ເປັນຈັ່ງໃດ ຕັ້ງແລ້ວບໍ່? ກໍເລີຍຕັ້ງແລ້ວ ຮຽບຮ້ອຍແລ້ວ. ຕັ້ງແລ້ວເຮືອນເພິ່ນ ເຄື່ອງບໍ່ຄົບ ຕັ້ງແຕ່ວ່າເຄື່ອງບໍ່ຄົບໄປພີ່ນ້ອງ ຕອນນີ້ ໄມ້ນັ້ນແຫຼະເນາະ. ໂດຍ. ໂຕ ຍັງວ່າຄັນໄມ້ບໍ່ຄົບກໍຈັກຊິເຮັດຈັ່ງໃດ. ອັນ ລຸງດອນກໍວ່າຈັກຊິໄປຫາໄປຄົ້ນ ຈົນພັນຍາໄປຈັກບ່ອນ ຄົ້ນໄປຈັກບ່ອນງ່າຍລູກເອີຍ. ໄປແບບນີ້ແຫຼະ. ຄັນບໍ່ມີກໍຊິປະໄວ້ແບບນີ້ເນາະ. ເອີ ກໍປະແບບນີ້ແຫຼະລູກເອີຍ. ໄດ້ຢູ່ດອກ ຫາໄມ້ກົມໄມ້ເກັມແບບນີ້ຫັ້ນ ແບບນີ້ຫະ. ໄດ້ລູກ ບໍ່ວ່າດອກ ວ່າບໍ່ໄດ້ຫະ. ໄມ້ກົມໄມ້ນີ້ໄດ້ຢູ່ ແຕ່ວ່າມັນກະ ມັນບໍ່ຄື ນີ້ແຫຼະ ພໍ່ແມ່ພີ່ນ້ອງ ມັນບໍ່ໄດ້ໄດ້ ທີ່ເພິ່ນຍົກຍໍລຽບຮ້ອຍ ເກືອບຫ້າມື້ຫົກມື້ນີ້ແຫຼະ ກະຊິໃຫ້ເບິ່ງເລື້ອຍໆ ພໍ່ແມ່ພີ່ນ້ອງ. ຊິອັບເດດໄປເລື້ອຍໆ ຄືບໜ້າບໍ່ຄືບໜ້າຈັ່ງວ່າກັນອີກເທື່ອໜຶ່ງ. ຍັງເກັ່ງໆ ແຂງຍັງເຮັດໄດ້ ເນາະ. ເຄື່ອງມືບໍ່ຄົບນີ້ ຕາຍແລ້ວ ໃຫ້ພໍ່ໄປຫາໃສເດ້. ໂອ້ ໂຕ ແຕ່ວ່າ ຈັກຊິວ່າຈັ່ງໃດແຫຼະ. ອັນນີ້ກະໄດ້ຍ້ອນພໍ່ຍ້ອນແມ່ເພິ່ນໄດ້ຊ່ອຍມາ ພໍ່ແມ່ພີ່ນ້ອງ ສອງຄົນສອງທ່ານ ແມ່ເພັດກັບເອື້ອຍຈູລີນັ້ນແຫຼະ ເພິ່ນກະໄດ້ຊ່ອຍ ເຫັນຄຸນງາມຄວາມດີຂອງລຸງ ພໍ່ແມ່ພີ່ນ້ອງ ເພິ່ນກະໄດ້ຊ່ອຍນະ ເພິ່ນກະໄດ້ຊ່ອຍ ບໍ່ໄດ້ເບິດ ແຕ່ວ່າຊ່ຳນີ້ກະຖືວ່າຄັກແລ້ວນະ. ວ່ານ້ອງກະໄດ້ມາອັບເດດເຮືອນເພິ່ນຕະຫຼອດນັ້ນແຫຼະ ຖ້າມາຫາເອື້ອຍນວນ ຖ້າມີວຽກ ບ່າວນ້ອງກະມາອັບເດດ ອັບເດດທຸກຄລິບນັ້ນແຫຼະ ພໍ່ແມ່ພີ່ນ້ອງ. ປົກກະຕິເພິ່ນກະຢູ່ແບບນີ້ ພໍ່ແມ່ພີ່ນ້ອງ ປົກກະຕິເພິ່ນກະຢູ່ແບບນີ້ ໃຊ້ເວລາຫຼາຍປີເຕີບ. ເບິ່ງ ຊິໃຫ້ເບິ່ງຄັກໆ ບັດນີ້ ການຢູ່ການນອນເພິ່ນກະແບບນີ້ແລ້ວ. ໂອ້ຍ ຢາກໃຫ້ພົ້ນເດ້ ລູກເອີຍ ແຮງຢາກ ບໍ່ຢາກຢູ່ອຸບໆອິດໆປານນີ້. ເບິ່ງໂລດ ຂຶ້ນໂລດ ຂຶ້ນໂລດ ເບິ່ງເດີ ຂຶ້ນກະເດີ ເຕົາເດີ ຂຶ້ນໂລດ ບໍ່ເປັນຫຍັງ ຄົນ ໂອ້ ໂຢ ໂຢ ປາດໂຕ ໂອ້ຍ ໂອ້ ປາດໂຕ ພໍ່ແມ່ພີ່ນ້ອງ ບັນຍາກາດ ນີ້ແຫຼະການຢູ່ການກິນຂອງເພິ່ນແຕ່ລະມື້ ມີໝໍ້ແຫກແຕກກະໂປະ ເບິ່ງຫັ້ນແຫຼະ ບ່ອນຢູ່ບ່ອນນອນ ເບິ່ງຫັ້ນໂລດລູກເອີຍ. ໂອ້ຍ ອັນນີ້ກໍເປັນນອນຂອງຫຼານຊາຍ ຂອງຫຼານຊາຍນີ້ກໍເປັນຂອງບ່ອນລຸງ ເຫັນບໍ່ນະ ສັງກະສີນີ້ກໍມີເບິດແລ້ວເດ້ນີ້ ເປັນຕາບາດນະ ນອນໄປນອນມານີ້ ກວາງແຂນມານີ້ ຄັນບໍ່ອັນນັ້ນກໍຄວັກອັນນີ້ແຫຼະ ນະ ສັງກະສີນີ້ຄືຊິຄົບ ອັນນີ້ໄມ້ເສັ້ນເນາະ ປາດໂທ້ ເຫັນບໍ່ ສະພາບການເປັນຢູ່ຂອງລຸງເພິ່ນກໍລຳບາກອີ່ຫຼີພີ່ນ້ອງ ນອກຈາກຮອດຍາມຝົນນີ້ກະຢູ່ບໍ່ໄດ້ເລີຍເດ້ນີ້ ໜ້າຈະປະມານພຸ້ນແຫຼະ ເດືອນ 5 ເດືອນ 6 ພີ່ນ້ອງ ຍາມຝົນນີ້ກະຢູ່ບໍ່ໄດ້ ຕາມເບິ່ງ ເພາະວ່າຈັ່ງໃດ ຮົ່ວເບິດເລີຍທາງເທິງ ຮົ່ວເບິດ ນີ້ມັນກະເປັນຈັ່ງຊີ້ແຫຼະພີ່ນ້ອງ. ຂຶ້ນຖ່າຍເອົາໃນເຮືອນຫັ້ນຄັກໆ ເນາະ ເບິ່ງບັນຍາກາດຄັກໆ ຈັ່ງຊິໃຫ້ຄົນອື່ນເຫັນນຳເນາະ ໃຫ້ເບິ່ງບັນຍາກາດສົດໆເລີຍນີ້ແຫຼະພີ່ນ້ອງ. ໂຕ ນີ້ ການຢູ່ການກິນນີ້ ໃຫ້ໄດ້ເມຍງາມໆເດີ. ນະ ໄປພີ່ນ້ອງ ໂອ້ຍ ເພິ່ນກໍຫາກິນຕາມມີຕາມເກີດນີ້ແລ້ວນີ້ ນີ້ເຂົ້າເບືອ ອັນນີ້ກໍປາຊິວ ໄປພີ່ນ້ອງ ອັນນີ້ນ້ຳ ອັນນີ້ນ້ຳກິນເລີຍບໍ່? ນ້ຳໃນຖັງນີ້ ນ້ຳໃຊ້ເນາະ ແຕ່ໃສ່ຂຶ້ນມາເບິ່ງດູເຈົ້ານະ ໂອ້ຍ ເຈົ້າຂອງເຮືອນນີ້ ຂ້ອຍຢາກສຳພາດເຈົ້າຂອງເຮືອນຄັກໆ ໃຫ້ຊາວໂລກເບິ່ງ. ເອົາໂລດນະ ຕົວໃດມັນຄັກຫັ້ນນະ ມັນແນ່ ໃຫ້ມັນໄດ້ເຮືອນໄວໆນີ້. ເອົາໂອ້ຍ ຖ້າຜູ້ໃດເຫັນກໍຝາກກົດໄລກົດແຊແດ່ເດີພີ່ນ້ອງ ຖ້າໄດ້ຕົ້ນລຸງເພິ່ນອີ່ຫຼີໃດ ຍາມຝົນນີ້ຍາມໃດ? ເອົາ ເດືອນ 6 ເດືອນ 6 ເດືອນ 7 ນີ້. ໂອ້ ເດືອນ 1 ເດືອນ 2 ນີ້ມີຝົນບໍ່? ມີຄືກັນ ເວລາ ມີບາງ ແຕ່ກໍບໍ່ດຸເທົ່າເດືອນ 5 ເດືອນ 6 ເລີ່ມຕົກແຮງເນາະ. ໂດຍ ໂດຍ ໂດຍ. ໂອ້ ໄປພີ່ນ້ອງ ເບິ່ງການຢູ່ການນອນເພິ່ນພຸ້ນ. ນ້ອຍເດ້ ອັນນີ້ ອັນນີ້ ແຕ່ກ່ອນນະຢູ່ຜູ້ດຽວ ບັດນີ້ເພິ່ນເອົາຫຼານມາຢູ່ນຳ ພໍໄດ້ຫາຢູ່ຫາກິນເນາະ. ເອີ ຢາກມີຫຼານໄປນຳ. ເອີ ພໍມີຫຼານໄປນຳຫະ ໄປໃສກໍມີຫຼານໄປນຳ. ແຕ່ວ່າຢູ່ຜູ້ດຽວໂດດດ່ຽວ. ເອີ ກໍເລີຍຢູ່ກັບຫຼານໄປ ຫຼານຊາຍ ລູກສາວ ລູກສາວເນາະ. ໂດຍ ໂດຍ. ຍາມກາງຄືນ ກາງຄືນກໍນອນຫຼັບແຊບຢູ່ບໍ່? ໂອ້ ນອນແບບນີ້ ຈົນວ່າຂ້ອຍນອນຈົນບໍ່ມີຄຳພັນ. ໂອ້ ນອນໄປ ບາງມື້ກໍແຈ້ງ ບາງທີກໍນອນຫຼັບ ບາງທີບໍ່ຫຼັບ. ໂອ້ຍ ເຄິ່ງຫຼັບເຄິ່ງຕື່ນ. ໂດຍ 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 ໂດຍ. ໂອ້ ບໍ່ຢາກເວົ້າຫຼາຍ. ນອນໄປ. ເຄື່ອງປຸງເຄື່ອງອັນນີ້ກະສ່ຳນັ້ນເນາະ. ເອີ ໂດຍ ນີ້ແຫຼະລູກເອີຍ ນີ້ ມີເກືອ ຜົງຊູລົດ ປາແດກ ແປ້ງນົວ. ໂອ້ຍ ໄດ້ຈ້ະ. ກິນເຂົ້າແລ້ວບໍ່ຫຳ? ກິນແລ້ວ. ກິນແລ້ວບໍ່? ມາແຕ່ເກັບມະຂາມດຶກນີ້. ໄດ້ມະຂາມຫຼາຍບໍ່ຫຳມື້ນີ້? ໄດ້ 70 ມື້ນີ້ຫາໄຄແນ່ ເອີ ວ່ານີ້ ໄດ້ 70 ພັນ ນັ້ນ. ຫຳນ້ອຍອັນດີໃຈແລ້ວ ໄດ້ເງິນຫຼາຍແລ້ວບັດນີ້. ໂອ້ຍ ທັງເຈົ້າຂຶ້ນບັກ ທັງເຈົ້າຂຶ້ນລົງໄປປອກນຳ. ໂອ້ ຈັ່ງໃດສ່ຳນັ້ນ ໄປແຕ່ເຊົ້າໆ ດີລະບ່າວນຸ່ງ. ໂອ້ ກິນເຂົ້າກິນນ້ຳໄດ້ໄປໂລດ ຖ້າລາວໄປ. ເອີ ເອີ ຈຸດນີ້ຍັງບໍ່ທັນມາ ບໍ່ຄ່ອຍເມືອແລ້ວ. ອໍ ເຂົາຊິອອກອະ ເພາະວ່າໄປແຕ່ເຊົ້າເນາະ. ໂດຍ ໄປບັກ. ໂອ້ຍ ບັກ ຊິບໍ່ເບິດພັນບໍ່ບັກນີ້? ບໍ່ ເອີ ເບິດຄືກັນ ເຮົາເອົາຕາມ ເຂົາບໍ່ໄດ້ບັກ ແມ່ນບັກຫຼາຍ ງາໃຫຍ່ດອກ. ເອີ ເຮົາເອົາງາມັນໜ້ອຍຫັ້ນ ງານ້ອຍໆ ຄ່ອຍຄິດເອົາ. ເອີ ໂຕສຸກໂຕບໍ່ສຸກຫັ້ນເດ້ ເຮົາກະໄວ້ເດ້. ໂອ້ ມະຂາມສົ້ມ. ໂດຍ ໂດຍ ໂດຍ. ເຂົາເຈົ້າກໍມາຮັບຊື້ ໂດຍ ໂລລະ 7000 ກີບ. ໂອ້ 7000 ກີບ ກໍປະມານ 15 ບາດໄປພີ່ນ້ອງ ປະມານນີ້ແຫຼະ. ອັນນີ້ເຊົ້ານີ້ແຫຼະໄດ້ 10 ໂລ. ໂອ້ ອັນນີ້ໄດ້ 70. ເອີ ແຕ່ລະມື້ຫັ້ນມື້ລະ 20 ພັນ ນີ້ຄຸນີ້ ນີ້ຄຸນີ້ ນີ້. ໂອ້ ມື້ລະ 20 ພັນ ຄຸອັນນີ້ເນາະ. ເອີ ຕົວຫຳ ຫັນໜ້າມາພີ້ເດີ ຢາກເຫັນ ເຫັນໜ້າ. ນີ້ແຫຼະ ເພິ່ນຢູ່ກັບຫຼານຊາຍ ໄປພີ່ນ້ອງ ຫຼານຕາດີຕົນຢູ່ນຳ ເອີ້ນວ່າລຸງບໍ່? ແມ່ນບໍ່? ພໍ່ເຖົ້າເນາະ. ໂດຍ. ລູກຂອງລູກສາວ ເອີ້ນວ່າພໍ່ເຖົ້າ. ເອີ ພໍ່ເຖົ້າຂອງແມ່ລາວເອົາຜົວແລ້ວເດ້. ຄັບ ໄປພີ່ນ້ອງ ມາຢູ່ນຳພໍ່ເຖົ້າ. ຄັນໃຄແນ່ ຢູ່ນຳພໍ່ເຖົ້າ. ຈະໄປໃສກໍໄດ້ປາກນຳຫຼານ ຫຼານມາຢູ່ນຳ. ເອີ ເພິ່ນວ່າງົກໆໆ ຜູ້ດຽວໂວ້ຍ ກໍບໍ່ຄັກປານໃດເນາະ. ບໍ່ຄັກປານໃດ ບ່າວນຸ່ງ ຫາໄດ້ເຈັບໄຂ້ໄດ້ປ່ວຍ ອາໄສຫຼານ. ເອີ ພໍໄດ້ອາໄສຫຼານ. ຫຼານກໍບໍ່ໄດ້ເຂົ້າໂຮງຮຽນເດ້ ໄປພີ່ນ້ອງ. ເພິ່ນກໍບໍ່ໄດ້ເຂົ້າໂຮງຮຽນເພິ່ນ. ຈັກຊິວ່າ ຈັກຊິຖາມຫຍັງລະບັດນີ້ ຂ້ອຍກະ ເພິ່ນຖາມກໍບໍ່ຈັກໄດ້ຊິຕອບ ບ່າວນຸ່ງ ເນາະ. ເອີຍ ຈັກ ຜູ້ຖາມກໍຈັກຊິຖາມຫຍັງ ຜູ້ຕອບກໍຈັກຊິຕອບຫຍັງ ເບິດແນວຕອບນະ. ໃຫ້ເບິ່ງຕາມຄວາມເປັນຈິງນີ້ແຫຼະ ພີ່ນ້ອງ. ນີ້ແຫຼະ ຄັນວ່າຊິຕົວະພີ່ນ້ອງ ເບິ່ງນີ້ແຫຼະ ຈັກຊິຕົວະຈັ່ງໃດເນາະ. ໂອ້ຍ ໂອ້ຍ ແຕ່ວ່າທຸກຢ່າງກໍຄົບ ກໍບໍ່ໄດ້ຄົບດອກ ຕອນນີ້ມັນຂາດແຕ່ໄມ້ເນາະ. ໂດຍ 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 ໂດຍ. ໄມ້ຫຍັງກໍ ໄມ້ຕົງ ໄມ້ຕົງນີ້ ພີ່ນ້ອງ. ໂດຍ ໄມ້ຕົງທີ່ຈະປູແພະ ປູແປ້ນ ປູແປ້ນນີ້ ກັບແປ້ນ ກັບ ກັບແປ້ນ ແລ້ວກໍໄມ້ທີ່ຈະ ຂາວ ຂາວທີ່ຈະໃສ່ສັງກະສີ. ເອີ ຕອກ ນັ້ນແຫຼະ ຕອນນັ້ນແຫຼະ ໝົດເທົ່ານັ້ນແຫຼະ. ເອົາ ຈັ່ງໃດພໍ່ແມ່ພີ່ນ້ອງກໍພິຈາລະນາເມດຕາຊ່ອຍເຫຼືອລຸງເພິ່ນແດ່ເດີ ພໍ່ແມ່ພີ່ນ້ອງ. ຕາດີຕົນໃຫ້ເພິ່ນ ຈັ່ງໃດແຫຼະ ຄັນຮອດວິດເດືອນ 1 ເດືອນ 2 ກໍຢ້ານຟ້າຝົນມາ ແລ້ວ ຕາມເລີຍເດ້ ໃກ້ຊິມາເດ້ ຢ້ານຟ້າຝົນມາກັບຝົນຕົກ ໂດຍ ແລ້ວກໍຫົວເນາະ ຫຳເນາະ ປຽກແຫຼະ. ເອີ ຫຼານນ້ອຍກໍຊິນອນຕາກຝົນແບບນີ້ແລ້ວ. ຈັກແນວຫາ ບໍ່ຈັກຊິຫາຂາຍຈັ່ງຊິໄດ້ນັ້ນ ງົງ ເນາະ. ຂາຍກະ ເອີ້ນວ່າຫາຂາຍໄດ້ຢູ່. ໄດ້ແຕ່ຄ່າ ໝາກພິກແປ້ງນົວ. ໄດ້ແຕ່ຄ່າໝາກພິກແປ້ງນົວ. ຖາມວ່າຊິໄດ້ຫຼາຍບໍ່? ກະເບິດໝາກຂາມ ກະຈັກຊິຫາຫຍັງ. ໂອ້ ບັດນີ້ໝາກຂາມກະບໍ່ແມ່ນວ່າຊິຢູ່ ຄັນວ່ານີ້ກະຄູ່ມື້ຫັ້ນໝູ່ຊື້ກິນທຶນໆ ກະແຕ່ໝົດໂຕນັ້ນ ແຕ່ມາເຈົ້າໃຫ້ໂຕນັ້ນຊື້ຊາວໝົດ ແລ້ວກະຢູ່ກັບຫຼານນະ. ກະຫາກະໄດ້ໝາກຂາມ ແກະໝາກຂາມນຳບ່າວໜຸ່ງ. ຄັນວ່າເຂົາມາກະຢູ່ເສີຍແຫຼະ ບໍ່ມີແຫຼະ ຈັກຊິຂາຍຫຍັງຢູ່. ອັນນີ້ຂາຍແດ່ວ່າເຮົາແກະໝາກຂາມມື້ລະ 10 ມື້ລະ 20 ບໍ່ໄດ້ແກ້ໄຂ ບໍ່ໄດ້ແກ້ໄຂເນາະ. ໂດຍ ໂດຍ ເອົາ ແລ້ວພີ່ນ້ອງກະຊິຈົບພຽງເທົ່ານີ້ກ່ອນ. ມື້ນີ້ມາຢ້ຽມຢາມແບບ exclusive ແບບພິເສດເລີຍພີ່ນ້ອງ ມາສຳຜັດຄວາມເປັນຢູ່ຂອງລຸງກັບຫຼານ ຫຼານຊາຍວ່າລຳບາກສ່ຳໃດ. ຢາກໃຫ້ພີ່ແມ່ພີ່ນ້ອງເຂົາເຫັນອົກເຫັນໃຈເພິ່ນ ເມດຕາສົງສານນີ້ເດີພີ່ນ້ອງ. ມື້ນີ້ຂອບພະຄຸນຫຼາຍໆ. ສະບາຍດີກ່ອນ. ໂດຍ ສະບາຍດີ. ບໍ່ໄດ້ຈຸເຮືອນຢູ່ຢານະ ອຶດເຂົ້າອຶດນ້ຳກໍຄອຍຊອກຫາເດີ ເນາະ. ແນວນັ້ນແຫຼະບ່າວ ຂ້ອຍ ແມ່ນຢູ່ ໃນໃຈຫັ້ນນະ ໃຄແດ່ ຄັນເຮົາມີບ່ອນຢູ່ແຫຼະ ຄັນມີໝ່ອງຢູ່ ຕົວອື່ນພໍໄດ້ແກ້ໄຂເອງໄດ້ຢູ່ ເພາະວ່າມັນກໍບໍ່ໄດ້ວ່າອັນນັ້ນ ເງິນໆ ທອງໆ ກໍຢ່າມັນນຳ ບໍ່ໄດ້ກໍໄດ້ 10 ໄດ້ 20 ກໍພໍ ບ່າວໜຸ່ງ.